ອ້າຍຕຽງກິນໂລດໄດ໋ ກິນເຂົ້າ ກິນໃຫ້ອີ່ມໄດ໋ ຜົວນ້ອງຍັງບໍ່ທັນໄດ້ມາ. ໂອ້ຍ ບໍ່ໂອເຄ ມັນ ໄປວຽກເຂດນອກແລ້ວວ່າ ກິນໂລດໄດ໋ ອາວເອີຍວ່າ ກິນໂລດໄດ໋ ກິນໃຫ້ອີ່ມໃຫ້ເຕັມໂລດໄດ໋ວ່າ. ເຂົ້າກໍເບິດເທົ່ານີ້ແຫຼະວ່າ ເບິດເທົ່ານີ້ແຫຼະ ໜຶ້ງມາມື້ເຊົ້ານີ້ວ່າ ຂອງກິນເຫຼືອເທົ່ານີ້ເລີຍໄດ໋ວ່າ ກິນໃຫ້ອີ່ມໄດ໋ວ່າ. ຜົວເຮົາກໍບໍ່ທັນໄດ້ກິນ ລູກເຮົາກໍບໍ່ທັນໄດ້ກິນ ຜູ້ໃດນັ່ງຢູ່ພຸ້ນເດ້ວ່າ. ໂອ້ ກ້າບໍ່ເຮົາບາດນີ້ ທີ່ຈິງ ໄປພີ່ນ້ອງ ດຽວເດີນທາງເຂົ້າໄປບ້ານນາດີຕໍ່ເນາະ ເພາະວ່າມື້ນີ້ເຮົາຈະໄປເບິ່ງ ລັງຮັກສາວລາວບ່າວໄທ ຖືກພັງທະລາຍລົງໃນມື້ນີ້ນະ. ສະບາຍດີ ນ້ອງໃຈມາແຕ່ໃສ? ໄດ້ຫຼາຍບໍ່? ໄວໆ ໄດ້ເທົ່າໃດ? ໄດ້ 130,000. 130,000 ອ້າຍເອົາ 30 ກໍໄດ້ເນາະ. ໂດຍ ທັກທາຍສະບາຍດີກັນອີກຄັ້ງພີ່ນ້ອງ ມື້ນີ້ກໍເປີດຫົວເລື່ອງດ້ວຍນ້ອງໃຈ ນ້ອງໃຈມາແຕ່ຂາຍໄຂ່ມົດ. ຄືມື້ນີ້ເຮົາຊິມາຕິດຕາມເບິ່ງການມ້າງເຮືອນແມ່ເຖົ້າບ່າວຕ້ອມ ພີ່ນ້ອງເອີຍ. ກະຖືວ່າເຮືອນຮັກໃນຕຳນານ ຕອນທີ່ເພິ່ນມາເຈີກັນໃໝ່ໆ ໃນຕອນນັ້ນກະຈະໄດ້ຖືກມ້າງເປັນທີ່ຮຽບຮ້ອຍເນາະ. ກະຄິດຮອດຢູ່ເນາະ. ໂອ້ຍ ໃສວ່າໄປເອົາຜົວ? ໂອ້ຍ ຜົວຍັງບໍ່ທັນໄດ້ຄຸນນະ. ປາດໂທ້ ມາແຕ່ຂາຍໄຂ່ມົດ. ຂາຍອີກ ຈັກໜ້ອຍເອົາຂາຍອີກ. ແມ່ນ. ຂາຍໃຫ້ໃຜບັດນີ້? ຂາຍຢູ່ຕະຫຼາດຕໍ່ ແມ່ຍັງບໍ່ທັນມາ. ເອີ ແມ່ຍັງໄປແຍ່ຢູ່. ອັນໂຕນີ້ແມ່ນໃຜແຍ່? ແມ່ແຍ່ວານນີ້. ແມ່ແຍ່ວານນີ້ 12 ໂມງ. ເອີ ແລ້ວແຍ່ມາມື້ນີ້ແຫຼະ ເອົາມາ ຂາຍຕອນເຊົ້າ. ຂາຍຕອນເຊົ້າ. ເອີ ແຍ່ຕອນສວຍ ແລ້ວຂາຍຕອນແລງ. ແມ່ນ. ຄັນແຍ່ຕອນກາງຄືນເດ? ບໍ່ຮູ້ຄືກັນ ບໍ່ເຄີຍໄປ. ບໍ່ຮູ້ຄືກັນ. ມີຄົນໄປແຍ່ຢູ່ບໍ່ຕອນກາງຄືນກໍ? ບໍ່ຮູ້ ບໍ່ເຄີຍ. ບໍ່ເຄີຍແຍ່ເນາະ. ແມ່ນ. ໂອ້ ມັນຕ້ອງໄດ້ແຍ່ກາງຄືນນຳໄດ໋ ເພາະວ່າມົດມັນຊິເຂົ້າເຮືອນເຂົ້າຮັງຫຼາຍເດ້. ມັນກຳລັງວາງໄຂ່ຊ່ວງນັ້ນ ລອງເບິ່ງເດີ. ເອີ ເອົາ ດຽວຕາມເບິ່ງພີ່ນ້ອງ ເລື່ອງລາວຈະເປັນຈັ່ງໃດ. ສຳລັບບ່າວຕ້ອມກະຍັງບໍ່ທັນໄດ້ກັບມາຈາກໂຮງພະຍາບານນະພີ່ນ້ອງເນາະ. ຈັ່ງໃດກະ ໄປຈັ່ງໃດນີ້? ເອົ້າ ກໍມາຫາຄົນງາມເລີຍເນາະ. ເນາະ. ໄປໃສນີ້? ໄປຂາຍມົດແດງ. ຂາຍມົດແດງ. ໂອ້ ເຮັດແນວນັ້ນບໍ່ເບກ? ຄັກແລ້ວນັ້ນນະ. ມ້າງແລ້ວລະເຮືອນຫາ? ຮຽບຮ້ອຍລະ. ໂອ້ ແລ້ວລະພີ່ນ້ອງ. ໄປ ຈັ່ງໃດແລ້ວ ຈັ່ງໃດກໍດຽວເຂົ້າໄປເບິ່ງກ່ອນໜ້ອຍໜຶ່ງ. ຍ່າງເຂົ້າໄປເບິ່ງກ່ອນ. ປ້າ ວ່າຊິມາມ້າງຊ່ອຍວ່າຊັ້ນ. ເຮືອນຮັກໃນຕຳນານກໍໄດ້ ວ່າຊິມາມ້າງຊ່ອຍກໍເລີຍ ເອົາເພິ່ນມ້າງແລ້ວແລ້ວເນາະ. ເຊົ້າດຽວ ເຊົ້າດຽວກໍແລ້ວແລ້ວເນາະພີ່ນ້ອງ. ເຮືອນຮັກໃນຕຳນານ ມ້າງເປັນທີ່ຮຽບຮ້ອຍ. ດຽວບໍ່ຕຽງຍ່າງເຂົ້າໄປເບິ່ງອີກກ່ອນ ວ່າເພິ່ນມ້າງ ເພິ່ນເກັບ ເພິ່ນມ້ຽນຈັ່ງໃດ. ຄົງຈະເຫຼືອ ຄົງເຫຼືອແຄ່ຄວາມຄິດເຖິງ ບັດນີ້ກໍໄດ້ເປັນທີ່ເພິ່ງສຸດທ້າຍ. ເຮີ້ຍ ເນາະ ທຸກສິ່ງທຸກຢ່າງພີ່ນ້ອງ ເກີດຂຶ້ນມາແລ້ວກໍດັບໄປ. ເຮືອນທີ່ປຸກສ້າງໄວ້ ກະມັນ ໃນເມື່ອວັນເວລາມັນຜ່ານເລີຍໄປ ຫຼາຍປີ ຫຼາຍເດືອນ ຫຼາຍປີ ຫຼາຍສິບປີ ມັນກໍມີຜຸມີພັງເນາະ. ບໍ່ມີຫຍັງຈີລັງຈັກຢ່າງພີ່ນ້ອງ. ໂອ້ ກິນຢູ່ໃສ? ໄປ ດຽວເຮົາຍ່າງເຂົ້າໄປເບິ່ງຈຸດທີ່ເພິ່ນມ້າງເນາະ. ຮັລໂຫຼ ສະບາຍດີ. ນັ້ນລະບໍ່ ສະບາຍ ຕ້ອງສະບາຍນຳໂລດແມ. ບ້ານເຮືອນກະຊິປະມານນີ້ແຫຼະພີ່ນ້ອງ. ບ້ານເຮືອນ ໂອ້ຍ ມ້າງລຽບຮ້ອຍແລ້ວ. ໄດ້ອະເລີກິນງ່າຍ. ບໍ່ໄດ້ໄປແຍ່ໄຂ່ມົດມາຂາຍເນາະ. ໄປຊ້ຳ. ອໍ ຕົ້ນຫຼັກຫົວທາງນີ້ພິລຶກແທ້. ຊິແລ້ວແຫຼະ ຫຼັກຫົວນານ້ອງພຸດ. ໂອ້ ໂອ້ຍ ຈົ່ງໄວ້ໃຫ້ຈັກເສົາແດ່ກະບໍ່ເນາະ ມ້າງຫັ້ນເນາະ. ປ້າ ລຽບຮ້ອຍ ແປນເອີດເຕີດ. ອັນນີ້ລະເພິ່ນເວົ້າວ່າແປນເອີດເຕີດ ພີ່ນ້ອງເອີຍ. ລຽບຮ້ອຍເລີຍ. ວ້າ ໂຕຈົ່ງໄວ້ໃຫ້ຈັກເສົາແດ່ກະບໍ່ເນາະ. ຢ້ານຕົກ. ປານນັ້ນວ່າຊິລົງມາກົ້ນຊ່ອຍໄດ້ນີ້ ມາມ້າງເຮືອນຊ່ອຍ. ບໍ່ທັນອີ່ຫຼີເນາະ. ນັ້ນແຫຼະ ຄັນບໍ່ມາໄດ້ອີ່ຫຼີກໍບໍ່ທັນຫັ້ນແຫຼ້ວ. ລູກເຂີຍເພິ່ນຫຼາຍ. ສ້າງນີ້ບໍ່ປານໃດແມ່ນບໍ່? ແມ່ນ. ແຕ່ເລື່ອງມ້າງນີ້ລຽບຮ້ອຍ. ທີ່ຈິງນີ້ ອັນເສົາເພິ່ນມາຕັ້ງໃສ່ຊື່ໆເດ້ເນາະ ນີ້ເນາະ. ແມ່ນ. ຕັ້ງໃສ່ຊື່ໆ ໜ້າສຽງຊື່ໆ. ລຽບຮ້ອຍແລ້ວພີ່ນ້ອງ ເຮືອນຮັກໃນຕຳນານ ສາວລາວບ່າວໄທ ລຽບຮ້ອຍ. ແປນເອີດເຕີດເພິ່ນວ່າ. ເລີ່ມມ້າງແຕ່ຈັກໂມງນີ້ພວກ? ຮະ? ເລີ່ມມ້າງແຕ່ຈັກໂມງ? 1 ໂມງ. 1 ໂມງແລງ. 1 ໂມງແລງ. ດຽວນີ້ 1 ໂມງ 1 ໂມງຕົງ. ງົງເລີຍ. ເອົ້າ ຄິດບໍ່ຄັກແລ້ວຂ້ອຍເວົ້າເດ້. ເອົາ ຂ້ອຍກໍມາ ຂ້ອຍຊິມາຊ່ອຍເດ້ນີ້. ກໍຊ່ອຍນະຊັ້ນນະ. ເອົາ ຫາມເສົາຫັ້ນເຈົ້າ. ໄປ ໄປ ຫາມແລ້ວດຽວ. ບໍ່ມີ ດຽວເຈົ້າແລ້ວ ເຈົ້າມາຊ່ອຍ. ກໍມາແຕ່ 6 ໂມງຊິໄຄນາ. ຂ້ອຍມາແຕ່ 6 ໂມງພຸ້ນ. ບໍ່ ຕຳນານ ຕຳນານກໍຄືຕຳນານພີ່ນ້ອງ ກະຫຼົງເຫຼືອແຕ່ຄວາມຊົງຈຳໃນບ້ານຫຼັງເກົ່າເນາະ ທີ່ເພິ່ນມ້າງນີ້ກະມ້າງກໍເພື່ອສ້າງໃໝ່ ມ້າງກໍເພື່ອການພັດທະນາເນາະ. ນີ້ແຫຼະ ບໍ່ມີ ນີ້ແຫຼະ ຕາມທີ່ບ່າວຕຽງຄຳວ່າ ບໍ່ມີຫຍັງຢັ້ງຢືນຈີລັງ. ບ້ານເຮືອນທີ່ເຮົາເຮັດເຮົາສ້າງມາເນາະ ເບິດຍຸກເບິດສະໄໝ ເຮົາກໍເປັນຂອງຄົນອື່ນເບິດເນາະ. ຄັນຊັ້ນຈຶ່ງວ່າບໍ່ໃຫ້ຍຶດຕິດກັບວັດຖຸສິ່ງຂອງຫຼາຍເກີນໄປ ເຮັດສ້າງຈັ່ງໃດກໍຢ່າ ບໍ່ໃຫ້ເດືອດຮ້ອນຄົນອື່ນ. ແລ້ວປຸກໃໝ່ບໍ່ແມ່? ເຮັດຕູບເດ້ບັດນີ້ ເຮັດຕູບ ມ້າງເຮືອນລົງເຮັດຕູບ. ສົມບ່າວຕ້ອມເວົ້າວ່າ ຄັນບໍ່ມີເງິນແຫຼະ ບໍ່ເປັນຫຍັງວ່າ ເຜົາເຮືອນຂາຍຖ່ານເນາະ. ແມ່ນນະ ເອົາເສົາກັບມາທີເດ້ ເຜົາເຮືອນຂາຍຖ່ານ ເຜົາເຮືອນຂາຍຖ່ານ ຄັນບໍ່ມີເງິນ. ຍັງດີທີ່ປົງອັນນີ້ກ່ອນເນາະ. ໂອ້ ເຂີຍຍັງບໍ່ມາເດ້ ເຂີຍຕ້ອມເນາະ. ໂດຍ ເອົ້າ ຄືເຫັນມາແລ້ວເດ້. ຍັງຢູ່ໂຮງໝໍພຸ້ນນະ ໂທຫວ່າງໜຶ່ງ. ໄປໂຮງໝໍນຳເຂົາເຈົ້າ. ພາເຂົາເຈົ້າໄປ. ໂອ້ ລືມເຂົາເຈົ້າບໍ່? ແມ່ນແຫຼະ ລາວເວົ້າລາວລືມເດ້. ວ່າໄດ້ ລືມມັນກໍໄປແລ້ວ ຄອນສາດມັນເນາະ. ບໍ່ຕ້ອມ ຄົນ ຢ່າວ່າແຕ່ຄົນປະເທດຕົວເອງເຖາະ ຄົນບ່ອນອື່ນລາວກໍຍັງຊ່ອຍ. ກໍຄິດເບິ່ງຊັ້ນແຫຼະ ລາວເຫັນຄົນເດືອດຮ້ອນບໍ່ໄດ້ ລາວຕ້ອງຊ່ອຍໂລດ. ຄົນດີ ຄົນດີຂອງສັງຄົມ. ແມ່ນໆ ມາກິນເຂົ້າ ໄປ. ໂອ້ຍ ມັນຫຼາຍໂພດຈົນຖອກຖິ້ມເນາະພີ່ນ້ອງ. ກິນເຂົ້າ ກິນເຂົ້າ. ໂອ້ ກ່ອນຊິກິນຄັບ ເບິ່ງເຂີຍ ອາ ຈັບກ່ອນໜ້ອຍໜຶ່ງເດີ ບໍ່ຊັ້ນເຮົາບໍ່ກ້າກິນໄດ້. ດຽວເກັບຊ່ອຍກ່ອນໜ້ອຍໜຶ່ງ. ຊ່ອຍລະເດີ. ຊ່ອຍແລ້ວ. ໂອ້ຍ ຄັກແລ້ວເນາະ. ຊ່ອຍໜ້ອຍແທ້ບໍ່? ຊ່ອຍຫຼາຍແທ້. ບໍ່ຊັ້ນບໍ່ກ້າກິນໄດ້ນີ້. ມັນພົງແລ້ວ ມັນຍາກແລ້ວຄົນນີ້. ຊ່ອຍສ່ຳນີ້ລະ ມັນຂີ້ຝຸ່ນພີ່ນ້ອງເອີຍ. ຂຶ້ນບັງກຸ້ງງຸ້ງນີ້ແຫຼະ ບໍ່ໄດ້ເຈົ້າ. ໂອ້ ຈົ່ງໄວ້ທ່ອນ ໃຫ້ມັນເປັນຕຳນານໃຫ້ຈັກອັນ. ຄັນລືແລ້ວກໍລືໝົດເລີຍບໍ່? ໄປຕາມສະພາບ. ມັນຍາກນຳໂຕນີ້ເນາະ ໂຕອັນນັ້ນເຫຼັກໂຕນີ້ລົງມານີ້ເນາະ. ໂຕດຽວເປັນ ເປັນສິ່ງທີ່ກີດຂວາງຫຼາຍຂະໜາດ ກີດຂວາງແຮງຂະໜາດເລີຍ. ຫຼືວ່າຫາສະກັອດອັນໃສ່ມາຕິດບໍ່ຫື? ແລ້ວໃຫ້ເຮັດໃຫ້ຄົນບໍ່ເຫັນບໍ່? ໃຫ້ເຮັດໃຫ້ຄົນເຫັນເລີຍ ອັນຕົວເຫຼື້ອມຫັ້ນນະ. ໂອ້ ຖ້າບໍ່ມີຕົວນີ້ມັນກໍຄືຊິ ມັນກໍໂນ້ມແລ້ວເນາະ. ຫຼືວ່າເອົາຕົວໃດອອກ? ເອົາເສົານີ້ ເອົາເສົາໄຟນີ້. ເຂົາຢາກຍ້າຍແຕ່ ໂອ້ ເອົາມາເບິ່ງແລ້ວຈັກນັ້ນແຫຼະ. ເງິນບໍ່ມີ ເງິນບໍ່ມີ ຖືກຕ້ອງ. ຄັນມີເງິນເຂົາ ຄັນມີເງິນອອກແລ້ວ. ເງິນບ້ານນາດີບໍ່ມີ ຊັ້ນມັນກໍຍ້າຍໄດ້ແຫຼະ ຊ່ຳນັ້ນ. ເບິ່ງ ເອົາໃຫ້ເບິ່ງນີ້ຈັກ 20 ລ້ານນີ້ ຄັນບໍ່ໄວໂພດຫັ້ນ 20 ລ້ານ. ເນາະ 20 ລ້ານນີ້ ໄວ້ມື້ອື່ນນີ້ກໍໄດ້ນີ້ ມື້ອື່ນ. ດຽວບໍ່ມີເງິນຍ້າຍໄດ້. ໄປ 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 ກິນເຂົ້ານະ. ກິນອີ່ຫຼີຫັ້ນແຫຼ້ວ ເພາະວ່າຂ້ອຍກໍຊ່ອຍລະ ຍໍກ້ອນຂີ້ດິນຈີ້ສອງກ້ອນມື້ກີ້ນີ້. ມາ ມາ ໄປຈັບ ເຈົ້າຈັບບໍ່? ມາລ້າງມືກ່ອນ. ລ້າງ ເອົາເດີ ເປັນໂຄສົກໃຫ້ແດ່ເດີ. ຢ່າວ່າກຸ້ມເດີໄປ ເປັນໂຄສົກໃຫ້ນຳໄດ້. ຈຳຢູ່ຫັ້ນໄດ້ ໄປກິນ. ຈັກແລ້ວຕົວໂຄສົກໂຄສິກຫັ້ນ. ກຳລັງແຕ່ງພາເຂົ້າພານ້ຳ. ວ້າໂທ້ ວັນນະດີເນາະພີ່ນ້ອງ. ນັ່ງແລງກຳ ທ່ຽງ ຫວ່າງເມື່ອກີ້ນີ້ແມ່ນກິນເຂົ້າເຊົ້າພີ່ນ້ອງ. ກຳເຮີງກ່ອນມື້ທີ່ທ່ຽງ ເຂົ້າທ່ຽງ. ໂທຫາເພິ່ນຢູ່ແຂກ ເພິ່ນຢາກເອົາເຄື່ອງອັນ ກິນກາງ ເພິ່ນຢາກເອົາເຄື່ອງ ກາງແດດເດີພີ່ນ້ອງ. ເກີດອຸບັດຕິເຫດມາ ອ້າຍລະໄປເບິ່ງແລ້ວ ໂອ້ ມັນຫຼາຍຢ່າງ ເພາະວ່າເຈົ້າໜ້າທີ່ເຂົາຮັກສາຢູ່ແຫຼະ. ໂອ້ ບັນຍາກາດຢູ່ໃຕ້ ມັນໄດ້ເຮັດບົດບັນທຶກອີ່ຫຍັງແດ່ ແລ້ວກໍເລີຍຢາກປະໃຫ້ປະກັນໄພ. ມັນບໍ່ເຫັນຮຸ່ງແລ້ວບັດນີ້. ໂອ້ ເປັນແມັບ ບໍ່ເປັນຫຍັງ. ໜ້າທີ່ຂອງເຂົາ. ແນວນັ້ນບໍ? ເອົາ ໂອ້ ແນວນີ້ແຫຼະ ແນວນີ້ແຫຼະ. ອໍ ໄດ້ຂໍອະນຸຍາດກິນເຂົ້າກ່ອນ. ອາດຈະເປັນຕາກ້ອງເນາະ. ມາ ເອົາ ເອົາ ໂອ້ ໂອ້ ກົ້ມລົງ. ຄົນເຮັດວຽກຫຼາຍ ຄົນມ້າງເຮືອນຫຼາຍ ຕ້ອງ ປ້າໂທ້ ປ້າ ທ່ຽງຄ່ຳກິນເຂົ້າແລ້ວນີ້ ປ້າ ຕ້ອງເງີຍໜ້າຂຶ້ນອີກ. ເອົາ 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 ເປັນຕາ ແນວນີ້ນະພີ່ນ້ອງເອີຍ. ກ້າກິນຢູ່ບໍ່? ເພິ່ນຍັງກິນເຂົ້າກິນນ້ຳຢູ່ນີ້. ເປັນຕາກ້າກິນຢູ່ບໍ່ພໍ່ເຖົ້າ? ເວົ້າແນວນີ້ ໂອ້ ກິນແລ້ວໄດ໋ ເມຍກໍບໍ່ທັນໄດ້ກິນຫວາ ລູກກໍບໍ່ທັນໄດ້ກິນ ກິນໂລດ ຢ່າໄປເວົ້າແນວນັ້ນ ອັນນີ້ຂ້ອຍການຢູ່ນີ້. ເວລາກິນເຂົ້ານີ້ ກິນເຂົ້າທ່ຽງມື້ນີ້ ພີ່ນ້ອງເອີຍ. ບ່າວຕ້ອມນີ້ ອັນໃດກິນນຳແມ່ນ ຢາກເວົ້າໃຫ້ເຂົາຟັງນີ້. ກິນໂລດໄດ້ອ້າຍ. ເອົາ ເອົາ ບໍ່ເປັນຫຍັງ ເຂົ້າກັບພວກຕົວນີ້ແຫຼະວະ. ກິນນະ. ບໍ່ຕ້ອງເກງໃຈເພາະວ່າ ເອົາໂລດນະ ເອົາໂລດນະ. ເອົາໂລດແທ້ ເອົາແທ້ນີ້ແຫຼະ. ເອົາ ພີ່ນ້ອງເອີຍ ກິນເຂົ້າກິນນ້ຳຕອນທ່ຽງນີ້ ສະບາຍດີ. ບາຍບາຍ. ເອົາ ບາດນີ້ພໍບາດນີ້ ຂ້ອຍອາຍແລ້ວ ເວົ້າຊະຈົນອາຍຂ້ອຍກໍໄດ້. ຕໍ່ໄປກໍຊິໄດ້ສ້າງມ້າງເນາະພີ່ນ້ອງເນາະ ມ້າງເພື່ອ ໜຶ່ງ ໄອ້ຕຽງກິນແລ້ວໄດ໋ ກິນເຂົ້າ ກິນໃຫ້ອີ່ມໄດ໋ ຜົວນ້ອງຍັງບໍ່ທັນໄດ້ມາ. ໂອ້ຍ ບໍ່ໂອເຄ ມັນອາຍ. ກິນໂລດ ອາຊິ ຜົວນ້ອງກໍບໍ່ໄດ້ຢູ່ ອາຫານກໍເບິດເທົ່ານີ້ແຫຼະ ອາຊິ ກິນໂລດ ອາຊິ. ບໍ່ໄຫວດອກ ຄອນເທັນຈັ່ງຊີ້ ບໍ່ໄຫວເນາະ ມັນບໍ່ແມ່ນແນວຂອງເຮົາ. ບໍ່ແມ່ນ ອັນຜູ້ເບິ່ງພັດບໍ່ໄດ້ຮູ້ໄດ້ວ່າເຮັດຄອນເທັນເນາະ ເຂົາຊິວ່າສາວຈ້ອຍເປັນອັນນີ້ອີກແລ້ວ. ເລີຍໜ້າເລີຍເຖາະ. ເອົາ ເຄີຍອີ່ຫຼີກໍໄປ ອັນ ເຮົາໄປວຽກເຂດນອກເນາະ ໄປວຽກເຂດນອກແລ້ວວ່າ ກິນແລ້ວໄດ໋ ເອົາເອີຍວ່າ ກິນແລ້ວໄດ໋ ກິນໃຫ້ອີ່ມໃຫ້ເຕັມແລ້ວໄດ໋ວ່າ. ເຂົ້າກໍເບິດເທົ່ານີ້ແຫຼະວ່າ ເບິດເທົ່ານີ້ແຫຼະ ໜຶ້ງມາມື້ເຊົ້ານີ້ວ່າ ຂອງກິນເຫຼືອເທົ່ານີ້ອີ່ຫຼີໄດ໋ວ່າ ກິນໃຫ້ອີ່ມໄດ໋ວ່າ. ຜົວເຮົາກໍບໍ່ທັນໄດ້ກິນ ລູກເຮົາກໍບໍ່ທັນໄດ້ກິນ ຜູ້ໃດນັ່ງຢູ່ພຸ້ນເດ້ວ່າ. ໂອ້ ກ້າບໍ່ເຮົາບາດນີ້. ທີ່ຈິງແລ້ວເຂົາ ທີ່ຈິງເຂົາຄິດວ່າຈັ່ງຊີ້ນະ ເຂົາຄິດວ່າ ເຂົານັບຖືຫັ້ນນະ ນັບຖືແລ້ວຢາກໃຫ້ເຈົ້າກິນກ່ອນ ເຂົ້າມີນ້ອຍໆ ແນວນີ້ກໍຢາກໃຫ້ເຈົ້າໄດ້ກິນ ວ່າຊີ້ຫັ້ນນະ. ແຕ່ເຮົາຟັງນີ້ ມັນບໍ່ແມ່ນເດ້ເນາະ ຄວາມໝາຍຄົນລະແບບ. ເຮົາຟັງນີ້ບໍ່ຢາກຄັກປານໃດແລ້ວ. ໂອ້ ເພິ່ນກິນຮ່ວມໝູ່ບໍ່ໄດ້ເນາະເພິ່ນນີ້ເນາະ. ບໍ່ໄດ້ແລ້ວ ໄປແລ້ວຈົ້າ. ໂອ້ ເພິ່ນກິນຮ່ວມໝູ່ບໍ່ໄດ້ເນາະເພິ່ນນີ້ເນາະ. ມັນມີສອງນະແລ້ວ. ບໍ່ແລ້ວ ເພິ່ນເຄີຍໄດ້ກິນໂລດ. ໂອ້ ບໍ່ໃຫ້ກິນຮ່ວມພາເຂົ້າລຸງຕາ. ສະເພາະແຕ່ເຂີຍຜູ້ດຽວເດ້ເນາະ. ເດ້ ເຫັນບໍ່ ພາເຂົ້າພໍ່ເຖົ້າອັນນີ້ນະ. ມາ ເອົາມາໂລດ ບໍ່ຕ້ອງປະຕິເສດ. ໄປທາງນັ້ນ. ຂ້ອຍກຽດເດ້. ເອີ ເອົາ ເສຍໃຈ ເອົາມາ. ອ້າຍວ່າເຈົ້າໄປນັ່ງຫ້ອງພໍ່ເຖົ້າຊິກ້າເຂົ້າບໍ່ແລະ? ເຫັນບໍ່? ຈ້າ ໂດຍແຫຼະ. ໂດຍລະບໍ່? ໂດຍ. ກັບເມຍຕ້ອງມີແຕ່ໂດຍລະຂ້ອຍ. ເຮົາຄືດຽວນະ. ໂດຍເຈົ້າ ບໍ່ ຊີ້ໜ້າລະຊີ້ 10 ນິ້ວ. ມາ ພໍແລ້ວ ຕົວນີ້ ນີ້ບໍ່ ສ່ຳເມຍບໍ່ເຄີຍຢ້ານດອກ ຄັນຊີ້ໜ້າຊີ້ນິ້ວດຽວນີ້ກໍຍັງບໍ່ສົມໃຈນະ ຊີ້ເບິດ 10 ນິ້ວເລີຍ. ໄຂ່ຢູ່ເລີຍນີ້. ເຄີຍບໍ່ວັດທະນາ ຊີ້ໜ້າເມຍເບິດ 10 ນິ້ວອະ? ເອີ ແຊບບໍ່ພວກ ໄດ້ກິນແລ້ວບໍ່ຂອງຫວານນະ? ໂອ້ ໄດ້ກິນແລ້ວ ໄດ້ກິນແລ້ວ. ແຊບຢູ່ບໍ່? ຫວານຢູ່ບໍ່? ຂອງຫວານນະ ຫວານຢູ່ບໍ່? ໂອ້ ຫວານຢູ່ເນາະ. ໂອ້ ຖືກແນວນີ້ບໍ່ປານໃດ. ກໍຢອກກໍໃຫຍ່ເດີມັນຄັກ. ບໍ່ຢາກແລ້ວເບິ່ງເນາະ. ໄປແລ້ວເນາະ. ຢາກຮູ້ ບໍ່ຮູ້ເບີຊັ້ນ. ເຈົ້າກໍສອນໃຫ້ລຸງຕ້ອມໃສ່ໜ່ອຍເດີ. ເຈົ້າເອົາເມຍ ເຈົ້າສອນໃຫ້ລຸງຕ້ອມແດ່. ເອົາກ້ອນ ເອົາກ້ອນລະລະ. ແມ່ນເຫລອ? ບໍ່ໄດ້ມີແນວໃດ. ວັດທະນາເຄີຍນີ້ ນ້ອງເຄີຍກັນນີ້ ໄດ້ແລ້ວນີ້ ເອົາ ອັນນີ້ກໍຫາກໍເອົາ ໄດ້ແລ້ວນີ້ ເຮັດດອງໃຫ້ອີກ. ເຂົາມີກ້ອນແລ້ວ ບັດລຸງຕ້ອມກັບປ້າຈ້ອຍລະເຮັດແນວໃດຢູ່? ແລ້ວແຕ່ງກັນຫ້າມມາເຮົາ ລ້ຽງໝາລ້ຽງແມວເອົາ ບໍ່ເປັນໃດ. ເຂົາເປັນຜູ້ຄຸມເດ້ ຄຸມເບິ່ງເຂີຍກ່ອນ. ໃຫ້ເຂີຍອັນເບິ່ງ ໃຫ້ເບິ່ງເຂີຍກ່ອນນະເນາະ. ມັນອອກມາເປັນຍັງໄງເນາະ? ລ້ຽງກົມບໍ່? ບໍ່ ເພິ່ນສົງໄສເພິ່ນຢາກລ້ຽງຫຼານກ່ອນ. ເພິ່ນວ່າເອົາຊິໂຕເອົາກ່ອນຊະວ່າ ດຽວຫຼານນີ້ກໍຊິລ້ຽງກ່ອນ ລ້ຽງຫຼານໃຫຍ່ຈັ່ງເອົາລູກ. ຄັນເອົາພ້ອມດຽວໃຜກໍຍາກ ມັນບໍ່ມີໃຜເອົາແທນກັນໄດ້ເດ້. ແມ່ນຫຍັງເອີຍ? ເອີຍ ເອີຍ ກິນເຂົ້າບໍ່? ສະບາຍດີ. ສະບາຍດີ ສະບາຍດີເພິ່ນລູກ. ເອີ FC FC ບໍ່ຝາກຂະໜົມໃຫ້ໄດ້. ສະບາຍດີ ສະບາຍດີ. ເອີຍ ພໍ່ແມ່ມັນພາເຮັດແນວໃດ ມັນກໍເປັນແນວນັ້ນເນາະ. ບາຍບາຍນີ້ ເຮົາຂີ່ລົດກາຍທາງ. ບາຍໂອໂຕ້ເລີຍແມ່ນບໍ່? ແມ່ນ ມາຈົນສຸດທາງ. ເຫັນໃຜກໍບາຍບາຍ. ໂອ້ ເຂົ້າຮ້ອນອັນນີ້ ກິນຍາກເດ້. ເຂົ້າບໍ່ແຊບເດ້. ເຂົ້າບໍ່ແຊບແລ້ວ. ອີ່ມແລ້ວເນາະ. ລາບໝົດແລ້ວຈານໜຶ່ງ. ກິນແຊບຢູ່ສ່ຳໃດເອງ ຍັງງົວມັນໂຕ. ຄົນນະເຄີຍເຮົານະ. ຄັນກິນເຂົ້າບໍ່ແຊບເດ້ເນາະນີ້ ກິນເຂົ້າບໍ່ແຊບອີກພວກກໍດີ. ເອີ ສ່ຳນີ້ກິນອີກ. ກິນໜ້ອຍແຕ່ກິນດຸ ກິນດຸລະ. ມາເຮືອນພີ່. ຂ້ອຍເຊົາກ່ອນເດີ ຂ້ອຍຕື່ມບໍ່ໄດ້ຂ້ອຍຫາ. ຄັນຕື່ມແລ້ວອອກໂລດ ມັນເບິດສອງຈານແລ້ວກໍມັນ ຕື່ມມັນຊິຫຼາຍບໍ່? ມັນຜິດສູດເດ້. 200-300 ແຕະຕະ. ເອີ ມັນເຄັ່ງດອກ. ອອກຂວາມາ ຜູ້ຊາແລະຜູ້ເນີແລະ 7 ລ້ານອະ. ເຂົາໃຊ້ເປັນແຕະບໍ່? ກິນເຂົ້າກ່ອນ ເພິ່ນວ່າ ຫຼັງຈາກກິນນ້ຳແລ້ວເນາະ ເພິ່ນກໍມີອາຫານພາເຂົ້າ. ແລ້ວຕໍ່ໄປກໍຊິແມ່ນງານຕົວນີ້ແຫຼະພີ່ນ້ອງ ຕົ້ນມະມ່ວງໃນຕຳນານ ຕົວນີ້ກໍຊິຖືກໂຄ່ນລົງເນາະ ເພາະວ່າມັນຢູ່ໃນໃຈກາງເຮືອນເນາະ ເພາະວ່າເຮືອນເຂົາເຈົ້າປຸກນີ້ ເຂົາເຈົ້າປຸກສະຫຼັບກັນແບບຊີ້ ຕົ້ນໄມ້ກໍປູກ ແຕ່ກ່ອນເຮືອນຫຼັງນ້ອຍໆ ກໍຊິປູກແຕ່ຢູ່ ບັດພໍທີ່ຈະຂະຫຍາຍເຮືອນ ຕົ້ນໄມ້ກິນໝາກຕ່າງໆ ກໍກາຍເປັນສິ່ງທີ່ກີດຂວາງໄປໂດຍອັດຕະໂນມັດເລີຍເນາະ ກໍຕ້ອງຖືກຕັດອອກຈົນເບິດ ເພາະວ່າເນື້ອທີ່ດິນປຸກສ້າງມັນໜ້ອຍ ແຕ່ວ່າເຮືອນຊານກໍຊິເລີ່ມຂະຫຍາຍຂຶ້ນ ເພາະວ່າທຸກຄົນລູກຫຼານເນາະ ແຕ່ລະຄອບຄົວລູກຫຼານກໍຊິສ້າງຄອບສ້າງຄົວ ສ້າງຄອບສ້າງຄົວ ອອກໃໝ່ ອອກເຮືອນອອກຊານໃໝ່ລະ ພື້ນທີ່ກໍຊິນ້ອຍລົງ ແລ້ວກໍຈະເຮັດໃຫ້ເພິ່ນໄດ້ຕັດຕົ້ນໄມ້ຕົ້ນຕອກຫັ້ນອອກ ເພື່ອປຸກສ້າງເຮືອນຊານ. ລົດເຂົາມາລະ ລົດເຂົາຖ່າຍອັນໝາກໄມ້ເຮົາມາແລ້ວຫວາ? ຍັງບໍ່? ເຂົາຊິເອົາລົດມາຂົນ ມາຖ່າຍເອົາໝາກໄມ້ ແລ້ວເຂົາຊິແກ່ລົດເຮົາໄປໄວ້ຢູ່ປ້ອມຕຳຫຼວດ. ແມ່ນລະ. ຢູ່ຫ້ອງການຕຳຫຼວດ. ໂອ້ຍ ກົດອອກ. ວ້າຍ ຕົ້ນມັນ. ເອີ ມັນບຸນອັດທ່ຽງຄູ່. ເຂົາໃຫ້ເທົ່າໃດກໍ 4 ລ້ານ 4 ລ້ານ ບົນລົດຫັ້ນ ຂົນແບບວ່າຂົນຈາກລົດຄັນນີ້ໄປໃສ່ລົດຄັນນັ້ນ. ແມ່ນແຫຼະ ໃຫຍ່ຄັນ. ໝາກຫຍັງ? ຄົບ ຄົບ ຄົບໝາກເລີຍ. ເອົາໃຜຮູ້ນຳລົດພຸ້ນ. ໂອ້ຍ ຂ້ອຍກໍເລີຍເຊື່ອ ຄົບເພິ່ນວ່າ ມັນເປັນລັງຢູ່ເນາະ. ໂອ້ ມັນມີເປັນໝາກ ໝາກໃຫຍ່ໆ ຢູ່ຫັ້ນແຫຼະ. ເອີ ມັນເປັນລັງ ເປັນລັງຢູ່ແມ່ນບໍ່? ເພິ່ນໄປເບິ່ງແລ້ວ ໃສ່ເປັນເຄັ່ງ ເປັນເຄັ່ງ ເປັນເຄັ່ງຢູ່ແມ່ນບໍ່? ເປັນເຄັ່ງຢູ່ແຫຼະລູກ ເຈົ້າໃຊ້ເປັນເຄັ່ງ ຄືເຈົ້າລົງຂາຍຫັ້ນແຫຼະ. ນີ້ນະເຄັ່ງ ບໍ່ມີຢູ່ນີ້ ເຮີ້ຍ ຈ້ອຍ ມັນ ຕາຍແບບເຄັ່ງສີຂາວແລ້ວເນາະ. ເດ້ໃຫຍ່ກວ່ານັ້ນ ເຈົ້າເຄັ່ງໃຫຍ່ກວ່າ ເອີ ເຄັ່ງສີຂຽວແບບຄືໃສ່ ເຄັ່ງ ຄືເຮົາເຄີຍໃສ່ລູກເປັດຫັ້ນ. ເຈົ້າເຫັນມັນລົດເຂົາເກັບມັນຕົວເປົ່າ ເຂົາປະຢູ່ຫຼັງຫັ້ນນະ. ເຄັ່ງຄື ຕໍ່ດຽວໄດ້ເນາະ ມີລົດ ອັນລົດຊ່ວງດຽວແມ່ນບໍ່? ບໍ່ແມ່ນລົດສອງໝອກເນາະ. ເອີ ໃຄຢູ່ຊັ້ນນະ 4 ລ້ານ ກໍພໍເຮັດຢູ່ໄດ໋ ພໍເຮັດໄດ້ ສີ່ຄົນນີ້ໄຫວບໍ່? ໂອ້ ຢ່າເຖາະ ສີ່ຄົນໂພດ ເບິດມື້ນີ້ໂພດເອີຍ ສີ່ຄົນນະ. ຊາວໃຈຜູ້ດຽວ ຜູ້ດຽວເອົາກໍໄດ້ຫັ້ນນະ. 10 ຄົນກໍໄດ້ແລ້ວໄວ ໄດ້ເທົ່າໃດກໍໄດ້ແບ່ງດຽວໜຶ່ງ. 10 ຄົນກໍຄົນລະ 400,000 ບາຍໂລດແຫຼະ. 10 ຄົນ ຫາເງິນຢູ່ໃສເນາະ ມື້ໜຶ່ງໄດ້ 400,000. ເອີ ເອີ ໄດ້ບາດຕຽງນະ ເວົ້າໄປຊື່ກໍໄດ້ເງິນ. ອັນເດ ອັນນັ້ນນະ ວ່າບັດຊິເວົ້າໃຫ້ດຽວລະ ເອົາໄປເອົາມາກັບອີກແລ້ວ. ສຸດທ້າຍລະມາຫຼິ້ນຄົນຕົວເອງນີ້. ບໍ່ເຈາະຊື່ດອກ. ເອີຍ ຂ້ອຍກໍຊິໄປຮັບຈ້າງຂົນອັນໝາກໄມ້ນຳເຈົ້າຢູ່ດຽວນີ້ຮະ. ເຈົ້າລະເປັນຜູ້ຍິນເບຍ ຂ້ອຍຍິນເລີຍແມ່ນບໍ່? ໄມ້ລະມັດ ໄປໃສ່ເຂົາອີກແລ້ວ. ກ່ອນຊິຍິນກະໃຫ້ມັນເບິດ ມັນໃກ້ຊິເບິດກ່ອນນະ. ຄັນວ່າຍິນເບຍໄປນຳລະ ໄປອັນນັ້ນກ່ອນ ໄປຫາເງິນປະກັນໄພກ່ອນ ເຂົ້າປະກັນໄພກ່ອນ ຢ້ານໝາກເຂົາຫຼົ່ນກ່ອນມັນ ໄປໃສ່ໝາກເຂົາອີກແລ້ວ. ບໍ່ລະກະ ເອີ ຍັງກະຕາສຸດທ້າຍໄຂປອກອອກມາ ເອີ ໄປໃສກະໄຂບໍ່ ນີ້ລົດຍັງເຕັມລົດ. ຄົນສະໝໍ ມື້ນີ້ເພິ່ນເດ້ມືກະຕາເລີຍ ເປີດລະ ປັນຕັ້ງ ໂອ້ ໄປມັນຕ້ອງກະເຕີມ ຮຽບຮ້ອຍພີ່ນ້ອງ. ເພິ່ນມ້າງນີ້ເນາະ ກິນເຂົ້າກິນນ້ຳແລ້ວ ຄື ໂພະເສົານີ້ເສົາໄມ້ຫຍັງໂພະ? ໂອ້ຍ ເອົານີ້ແຫຼະ ເອົາເສົານີ້ແຫຼະ. ເອີ ອັນນີ້ນີ້ເບິ່ງ ເອົາເປົາມາກວດອອກກ່ອນ ກວດເອົາຂີ້ງົວກ່ອນ. ໃຫ້ບໍ່ນີ້? ໃຫ້ບໍ່ນີ້? ອໍ ຢາກໄດ້ແລ້ວກໍໄປ ບໍ່ໃຫ້ກໍເອົານະ ເຮັດຫຍັງ? ດຽວໄປຫາເຂີຍກ່ອນເບິ່ງ ເຂີຍ ເຂີຍວັດທະນາອີກແລ້ວນີ້ ວຽກເຂີຍວັດທະນາອີກແລ້ວ. ເຂີຍ ເອົາເປົາມາເລີຍແຫຼະ. ຂີ້ງົວນີ້ ຂີ້ງົວ ວຽກເຮົາອີກແລ້ວ. ກະຈົງມ້ຽນກະນ້ຳຊອກໄປໝົດ ຈົກຂາຍ. ໂອ້ ຄັນບໍ່ກວດໃສ່ເປົາໄວ້ ໄປເບິດຊັ້ນ. ນັບມື້ແລ້ວບັດນີ້ບໍ່ໄດ້ປູກຢູ່ຫັ້ນລະ. ປູກໃສບັດນີ້? ເອົາຕົວນີ້ເດ້ ຕົວນີ້ເດ້ ຕົວນີ້ເດ້ ບິໆນີ້ເດ້ ນີ້ເດ້. ໂອ້ ແນວນີ້ເດ້ພີ່ນ້ອງ ແຜນພັດທະນາຄອບຄົວຂອງພໍ່ເຖົ້າວ່າມ້າງເຮືອນມາປຸກຕູບ. ເອີ ຕູບແລ້ວ ເຮັດຕູບແລ້ວນີ້ໄດ໋. ພັດທະນາລົງ ບໍ່ແມ່ນພັດທະນາຂຶ້ນ. ອໍ ສອງຜົວເມຍໜຶ່ງລູກຫຼານບໍ່ມີນະ ຢູ່ ເນາະເຂີຍ. ໃຈເຮົາເຮັດແຕ່ເຮົາຈະເຮັດແມັດດຽວໜຶ່ງ. ເອີ ບໍ່ ເຮັດອັນນີ້ ເຮັດເຍີະກໍນອນຕຽງດຽວຄືເກົ່າ. ເອີ ເຮັດກວ້າງແລ້ວມັນນານຄົບ. ເອີ ເຮັດຫ້ອມແລ້ວຄົບຢູ່ຫັ້ນເລີຍ ນ້ຳກິນຢູ່ຫັ້ນ ເຂົ້າກິນຢູ່ຫັ້ນ ນ້ຳກິນຢູ່ຫັ້ນ ບ່ອນນອນຢູ່ຫັ້ນ. ຢ່າ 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 ຂ້ອຍມາຂຶ້ນໄປຂຶ້ນມາແລ້ວ. ເອົ້າ ມັນຊ່ອງສ່ຽວເດ້ ບູຮານນັ້ນເດ້ ອັນນັ້ນ ອັນນັ້ນເດ້ ຊ່ອງສ່ຽວຫັ້ນແຫຼະ ໄປຫາຊື້ຄວາຍ. ສະແດງວ່າບໍ່ຕ້ອນຮັບລູກຮັບຫຼານເລີຍນະນີ້ ຂ້ອຍເບິ່ງຄັກລະ. ຮະ? ບໍ່ຕ້ອນຮັບລູກຮັບຫຼານເລີຍນະນີ້. ເອີ ລູກຫຼານຊິໂຕບໍ່ຕ້ອງມາ ຊື້ຂອງຫວານກໍຖິ້ມໄວ້ຢູ່ພຸ້ນລະ. ບໍ່ມີບ່ອນນັ່ງເລີຍເດ້. ເອົ້າ ເຮັດໄວ້ແຕ່ສອງຜົວເມຍຫະ ແລ້ວນະເສີ. ເອົ້າ ອີງຕາມອັນນີ້ແຫຼະ. ບໍ່ຊັ້ນກໍເຮັດບາຊີ້ ເຮັດເປັນຕູບຫ້ອງນອນຫ້ອງໜຶ່ງ ຕູບຫ້ອງນອນຫ້ອງສອງ ຈັ່ງຊີ້. ຊ່ຳນີ້ແຫຼະນີ້ ເຮັດໂຮມສະເຕ. ໂອ້ ຫ້າມເມົາເລີຍໃນ 2 ລ້ານ 5 ເຮົາເຮັດໄດ້ເລີຍຊ່ຳນີ້ນະ. ເຮັດໄດ້ເລີຍ. ໂອ້ຍ ມີຜູ້ປະມູນອີກໃດ ເຫັນບໍ່? ມີຜູ້ມາປະມູນຮຽບຮ້ອຍແລ້ວນີ້. ເຫັນວ່າມັນນ້ອຍກັນເນາະ. ເອີຍ ທັນຂຶ້ນເລີຍມະແລງນີ້ ຊ່ຳນີ້ນະ. ຄັນຊ່ຳນີ້ລະໄດ້ປະແລ້ວ ອັນຄົນມັກໄມ້. ບໍ່ ຢ້ານມີຄົນຕໍ່ລອງ ເອົາ ຂ້ອຍລ້ານຫ້າ. ໄວໂພດເນາະ. ເຮັດຕູບໄດ້ແລ້ວມື້ນີ້ ທຸກຄົນແລ້ວມັກໄມ້. ຢາກເຮັດເສົານ້ອຍກໍເພິ່ນຢ້ານລົ້ມ ເອົາເສົາໃຫຍ່ຄຶກໆໃສ່ລະ ເອີ ບາດນີ້ແລ້ວ. ເອີ ເອົາເສົາໃຫຍ່ຫັ້ນນະ ຝັງດິນເລີຍແມ່ນບໍ່? ເອີ ເບິ່ງໄປນີ້ແຫຼະ ຄັນບໍ່ທັນມື້ນີ້ກໍແມ່ນມື້ອື່ນມື້ຮື. ເອີ ເຕັນ ໄປເອົາເຕັນນຳລູກເຂີຍເດ້ ນີ້ໆ ອັນນີ້ກໍປູ ເອົາເຕັນມານອນສອງເຖົ້າ. ກ່ອນ ມື້ກ່ອນ ໄປແນ່. ເຮືອນລູກເຂີຍລູກສາວມີກໍບໍ່ນອນໄດ້ ເກງໃຈເຂົາກໍ. ມາມື້ນີ້ແລ້ວກໍມື້ກໍຕັ້ງໃໝ່. ໄດ້ຂຶ້ນເຮືອນໃໝ່ອີກແລ້ວເນາະ ບັດນີ້ເນາະ. ໂອ້ຍ ຕາຍແລ້ວ ເຂີຍຕຽມໂລດ ເຂີຍວັດທະນາ. ແຕ່ລະເຂີຍນີ້ ເອີ ໃຫ້ໄດ້ຄົນລະຫຼັງ ຄົນລະຫຼັງມາ ຂຶ້ນເຮືອນໃໝ່. ມ້າງເຮືອນກະສະຫຼອງ ປຸກເຮືອນກະສະຫຼອງ. ຮອດສະໄໝສະຫຼອງແລ້ວເດ້. ຮອດກຳນົດ. ສະໄໝຊຸມື້ນີ້ມີແຕ່ແນວສະຫຼອງ ເພາະນັ້ນເພິ່ນວ່າໃຫ້ປະຢັດມັດທະຍັດ ບໍ່ໃຫ້ຟຸມເຟືອຍວ່າຊັ້ນ. ຄັນປະຢັດກໍມີແຕ່ສອງຜົວເມຍແຫຼະ ຄັນປະຢັດ ເນາະ. ເອີ ມ້າງເອງພຸ້ນເນາະ. ວາງແຜນດຽວແນວໃດບາດນີ້? ເອົາ ຊິໃຫ້ໄປຖ່າຍຄລິບແລ້ວຊິແບ່ງນຳບໍ່? ຊິໃຫ້ແບ່ງນຳບໍ່? ໄດ້ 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 ແບ່ງກໍແບ່ງ. ເອົາໄປເຫັນວ່າຜູ້ໜຶ່ງຍັດໃສ່ຖົງ ບໍ່ເຮັດໄດ້ອີກແລ້ວ ເປັນ ໃຫ້ເປັນຫຼັກຖານເຂົາອີກ ບໍ່ໄດ້ເດີເຈົ້າ. ເກັບໃສ່ລົດໄປເອົານຳເຂົາວ່າອີກແລ້ວ. ໂອ້ ບໍ່ໄດ້ເດ້. ຜິດເຂົາອີກແລ້ວ. ມັນຕ້ອງໄດ້ຮັບຜິດຊອບ. ເອົາເງິນໄປຊື້ເບຍກິນພຸ້ນນະ ດີກວ່ານະ. ໄປເອົາຫຍັງໝາກໄມ້ກິນບໍ່ໄດ້ດອກ ຊື້ເອົາ 10 ພັນໜຶ່ງ. ເອີ ຖ້າດົນ ເຂົາວ່າຄັນມີຄົນຮັບແລ້ວ ລົດເຂົາຊິມາເອົາດຽວນີ້ບໍ່? ຫຼືວ່າຈັກໜ້ອຍນີ້ບໍ່ ລົດເຂົາມາ? ເອີ ເຂົາກຳລັງຂ້າມຈາກນີ້. 10 ຄົນເອົາໄປເລີຍນະ ເຮັດນຳດຽວ 10 ຄົນຫັ້ນ. 10 ພັນພໍນະ. 20 ພັນເລີຍນະ. 10 ຄົນກໍຄົນລະ 4 ແສນແລ້ວ. ໝົດແລງເນາະ ຕອນແລງເນາະ. ໂອ້ຍ ໄວ ໄວເອົາຂຶ້ນ. ມັນໄວ. ຂ້ອຍເຄີຍຂຶ້ນຢູ່ກັບມັນແຫຼະ. ໂອ້ ເອົາລົດມາຈອດໃສ່ດຽວແລ້ວກໍຂົນໄປເລີຍ ຂົນຕໍ່ໃສ່ກັນເລີຍ. ເອີ ແບບນັ້ນໄວຢູ່ ເນາະ. ເອີ ເຮົາບໍ່ໄດ້ວ່າ ເພາະວ່າບໍ່ໄດ້ລົງຫາມຂຶ້ນເນາະ. ເຮົາຂຶ້ນຫາມລົງ. ແຊງ ແຊງນ້ຳມັນ ນ້ຳມັນດຳ ນ້ຳມັນດຳ. ເອີ ແມ່ກິນນ້ຳມັນດຳໃຜໄອ້ ບໍ່ປ້າຊ້ຳຫວາ. ບໍ່ ນ້ຳມັນດຳໜ້າຈະມີຢູ່ ຢູ່ເຮືອນກໍມີ. ເອີ ຊື້ແຕ່ຊອກທີ່ກັບນ້ຳມັນສັ່ງ. ຊອກທີ່ກັບນ້ຳມັນນີ້ສັ່ງໄປ. ຊອກທີ່ຊ່ຳຫວາ ປ້ອງຊ່ຳຫວາກໍເບິດນະ. ເອີ ເປັນຕາໄດ້ຢູ່ເລີຍເນາະ. ເຫັນໃບຂຽວແລ້ວຢາກຈັບຂ້ອຍກໍໄດ້. 30-40. ບັນຍາກາດກະເອົາໃຫ້ເບິ່ງໃຫ້ຊົມພໍໄດ້ນົວຫົວມ່ວນພີ່ນ້ອງເອີຍ. ຈັ່ງໃດກະຝາກຕິດຕາມເລື່ອງລາວເນາະ ເຮືອນຮັກໃນຕຳນານ ກະເຫຼືອພຽງແຕ່ເລື່ອງເລົ່າລະ ເຫຼືອແຕ່ວິດີໂອໄວ້ໃຫ້ເບິ່ງ. ຕໍ່ໄປກະກັບມານີ້ກະຊິບໍ່ໄດ້ຂຶ້ນຄັນໄດລະ ນ້ອງນ້ຳມັກແຮງພີ່ນ້ອງ ກະຊິບໍ່ໄດ້ຂຶ້ນຄັນໄດເຮືອນເພິ່ນລະ ມ້າງເຮືອນມາປຸກຕູບ. ເອີ ຖືວ່າມາເພື່ອການພັດທະນາໃໝ່ເນາະພີ່ນ້ອງເນາະ ກະຈຳເປັນ ບໍ່ມີຫຍັງ ບໍ່ມີຫຍັງຈີລັງເພິ່ນວ່າ. ຈັ່ງໃດກະດຽວເປັນກຳລັງໃຈໃຫ້ກັບເພິ່ນ ລູກເຂີຍເພິ່ນກະບໍ່ຢູ່ຊ້ຳ ບໍ່ຕ້ອງກະໄປຊ່ອຍເຂົາເຈົ້າເອົາໄປ ເອົາຄົນໄທໄປໂຮງໝໍເນາະພີ່ນ້ອງເນາະ ກະຍັງບໍ່ທັນໄດ້ມາ. ດຽວໄວ້ EP ຕໍ່ໄປພີ່ນ້ອງ ເຈີກັນ. ສຳລັບ EP ນີ້ ບ່າວຕຽງກະຊິລ່ຳລາໄປສ່ຳນີ້ກ່ອນເລີຍເດີພີ່ນ້ອງເດີ. ພົບກັນໃໝ່ຄລິບໜ້າ ຂອບໃຈຫຼາຍໆ.